ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງນີນີວິຖີລາວ. ມື້ນີ້ຊິພາທຸກຄົນມາທ່ຽວນ້ຳຕົກຕາດກວາງຊີ ແຂວງຫຼວງພະບາງອີກເທື່ອໜຶ່ງເນາະ. ຄືຂ້ອຍໄດ້ໄປນ້ຳຕົກຕາດກວາງຊີຄັ້ງລ່າສຸດປີ 2020 ເນາະ. ອັນນີ້ຄືພາບບັນຍາກາດໃນປີ 2020 ໃນໄລຍະຊ່ວງປະມານເດືອນ 9 ເດືອນ 10 ເນາະ. ນ້ຳຕົກຕາດກວາງຊີ ນ້ຳຕົກຕາດແມ່ນຈະສວຍງາມຫຼາຍ ມີນ້ຳຫຼາຍ. ແລະທີ່ສຳຄັນຕອນນັ້ນຫັ້ນນະ ນ້ຳຕົກຈະງາມຫຼາຍເນາະ ມີນ້ຳຫຼາຍທຸກໆຊັ້ນເລີຍເນາະ ທີ່ຍ່າງຂຶ້ນໄປນະ. ແລະທີ່ສຳຄັນຕອນນັ້ນກໍຍັງບໍ່ທັນໄດ້ມີລົດໄຟຟ້າໃຫ້ບໍລິການເນາະ ສະນັ້ນຈະຕ້ອງໄດ້ຍ່າງເລາະລຽບຕາມປ່າເນາະ. ນ້ຳຕົກຕາດຕັ້ງແຕ່ຊັ້ນທີ 1 ຈົນຮອດຊັ້ນສຸດທ້າຍນະ ມີຄວາມງາມແບບວ່າບໍ່ຮູ້ຊິພັນລະນາເລີຍເນາະ ໃນໄລຍະນັ້ນເນາະ. ແຕ່ວ່າມາຄັ້ງນີ້ນະ ນ້ຳຕົກຕາດກວາງຊີຊິເປັນແນວໃດ ດຽວພວກເຮົາໄປຕິດຕາມຄລິບນີ້ໄປເບິ່ງນຳກັນເລີຍ. ເລາະເບິ່ງທາງໃນເບິ່ງດູ. Wow, that's beautiful. I want. That one? Yeah. ເລືອກເບິ່ງກ່ອນໜ້ອຍເອີຍ. ຮະ? 50,000 ກີບ. ໝາກຖົ່ວດິນ ແລ້ວກໍໝາກ ບໍ່ແມ່ນຫວາ? ຊີມໄດ້ບໍ່? ໂດຍ ຊີມໄດ້. ມັນແມ່ນຫຍັງເກາະ? ຖົ່ວດາວອິນທານີ້. ເອີ ຖົ່ວດາວອິນທາ. ອັນນັ້ນມັນເປັນ ພວກເຈົ້າອັນແກະແລ້ວ. ແມ່ນ ອັນນີ້ກໍອັນລະຖົງ 50 ໝົດ ອັນນີ້ 30. ຜູ້ໃດ ແບບນີ້ ອັນນີ້ຖົງ 50 ພັນຫວາ? ໂດຍ ແມ່ນ ອັນນີ້ເອົາໄປເນາະ. ອັນນີ້ 50 ພັນຫວາ? ເທົ່າໃດ? 50 ຄືກັນຫວາ? ແມ່ນ ລາຄາ 50. 50,000 50,000 ກີບ about 2 US dollar. ບໍ່ແມ່ນ ມາເອົານີ້ໄວ້ລົດກ່ອນ. ຄືວ່າເວລາໄປຮຽນເຮົາມານັ່ງໂຕຫຼັງຫັ້ນ ແຕ່ວ່າຄຸຍແລ້ວບໍ່? ຄຸຍໝາມັນ ບໍ່ໝາມັນນຳ ໝາກະແລ່ນນຳກົ້ນ. ຕອນນີ້ພວກເຮົາມາຊື້ປີ້ ຊື້ເຂົ້າໄປນ້ຳຕົກກັນ. ນີ້ເລີຍບໍ? ເອີ ຄັກໆໆໆ. ຍັງກ່ອນບໍ່ໜາວ. The one that was sitting was next to me. No. ສະນັ້ນຄັ້ງນີ້ນະທຸກຄົນ ເນື່ອງຈາກວ່າມີລົດໄຟຟ້າບໍລິການເນາະ ພວກເຮົາກໍເລີຍຂີ່ລົດໄຟຟ້າຈາກຊັ້ນທຳອິດເລີຍເນາະ ຂຶ້ນມາຮອດຊັ້ນສູງສຸດຂອງນ້ຳຕົກຕາດກວາງຊີເລີຍເນາະ ໃນຄັ້ງນີ້ນະ. ແລ້ວມາເບິ່ງພາບບັນຍາກາດໃນຊ່ວງນີ້. ໂອ້ຍ ອ້າວ ຂໍສຽງໜ່ອຍ ຂໍສຽງໜ່ອຍ. ເກດໄປໃສແລ້ວຊັ້ນນະ? ຄັນວ່າ 14 ກໍຍັງຄົນໜຶ່ງເດ້ນີ້. ບໍ່ໄດ້ຢູ່ນີ້ແຫຼະ. ສະພາບນ້ຳຕົກກໍຈະປ່ຽນໄປເນາະ ຂະໜາດພວກເຮົາມາໃນລະດູຝົນເດ້ນີ້ ຕອນນີ້ກໍຄືເດືອນ 6 ນັ້ນເອງເນາະ ແຕ່ວ່າສະພາບນ້ຳຢູ່ໃນຕາດກວາງຊີກໍຖືວ່ານ້ຳບົກແຫ້ງຫຼາຍເນາະ ບໍ່ຄ່ອຍມີນ້ຳສວຍງາມຄືເມື່ອກ່ອນນັ້ນເອງເນາະທຸກຄົນເນາະ. ໂອ້ Wow, look at that. ການເລາະທ່ຽວຊົມນ້ຳຕົກຫັ້ນ ພວກເຮົາໄດ້ເລາະທ່ຽວຊົມຫຼາຍຄັ້ງແລ້ວເນາະ, ສະນັ້ນພວກເຮົາກໍເລີຍ ຄັ້ງນີ້ກໍເລີຍວ່າຊິພາກັນຂຶ້ນໄປເທິງຮ້ານກາເຟຢູ່ເທິງຫົວຕາດເນາະ, ເຊິ່ງວ່າມີປະມານ 500 ປາຍຂັ້ນເນາະ. ພວກເຮົາຈະຂຶ້ນໄປທີ່ຮ້ານກາເຟກັນເນາະ, ດຽວໄປເບິ່ງວ່າຢູ່ທາງຊັ້ນເທິງຫົວຕາດເປັນຈັ່ງໃດ, ດຽວພວກເຮົາໄປເບິ່ງນຳກັນເລີຍ. ຈັ່ງໃດຕີນເອີຍ ມາດາມ? ເປັນແນວໃດສະຫາຍ? ເປັນແນວໃດສະຫາຍ? ສູ້ໆໆ. ຕອນນີ້ພວກເຮົາກຳລັງຂຶ້ນໄປທີ່ຮ້ານກາເຟ ຢູ່ເທິງຕົ້ນໄມ້ສູງທີ່ສຸດຢູ່ຫຼວງພະບາງ. ຈັກຊິລອດຫຼືບໍ່ລອດເດີ ບໍ່ຈັກເດີ. ແຕ່ວ່າຕອນນີ້ ໂອ້ຍ ສ່ຽວກູ ເອົາໄປ. ໂອ້ຍ ຕາຍ. ສູ້ໆໆ ພຸ້ນ. ຂໍນ້ຳກິນແດ່ເດີບາດນີ້. ຄັກໆໆ ເອົາມາອອກກຳລັງກາຍທີ່ເດ້. ປ້າ ກູຊິລອດຢູ່ບໍ່ນີ້ສຸ? ລອດ ລອດ ກູຫັນເມື່ອຍ. ສອງຂ້າງເລີຍ. ງາມແທ້ງາມຫຼາຍເນາະ. ຝຣັ່ງເຕັມ ຝຣັ່ງເຕັມ. ບ່ອນນ້ຳຕົກແທ້ເດ້ບ່ອນນັ້ນ. ບໍ່ແມ່ນຝຣັ່ງອັນແຖວນີ້ນະ ຝຣັ່ງຊຽງແມນອີກເດ້ຫັ້ນ. ຄັກແຮງ ຄັກແຮງ. ໂອ້ ຄັກເລີຍຢູ່ນີ້. ປ້າ ໂອ້ ລູກຊາຍຂ້ອຍມານີ້ມັນໂຕດແລ້ວ. ຄັກອີ່ຫຼີເລີຍ. ປານຕູ້ເຢັນເລີຍ ເຢັນເລີຍ ນ້ຳເຢັນໆ. ເດ້ ອັນນີ້ກໍຝຣັ່ງ ຝຣັ່ງລົງໂຄກອັນນີ້ນະ. ປານບລູລາກູນເລີຍເນາະ. ເກືອບ 80 ຄິດເບິ່ງ ຍັງອີກ 2 ປີ. 78 78. Your age is 78, right? Yeah. ຂຶ້ນມາຢູ່ທີ່ຮ້ານກາເຟເນາະ ຢູ່ເທິງສູງສຸດຂອງຕາດກວາງຊີຫັ້ນນະ ຢູ່ເທິງຫົວຕາດເນາະທຸກຄົນ. ອັນນີ້ຄືຫົວຕາດເນາະ ບ່ອນທີ່ວ່ານ້ຳຕົກຕົກລົງໄປ ບ່ອນທີ່ພວກເຮົາໄປຖ່າຍຮູບກັນຫຼາຍໆນະ. ອັນນີ້ຂຶ້ນມາຢູ່ທີ່ນີ້ກໍຈະເຫັນວິວທິວທັດທຳມະຊາດ ປານຢູ່ວັງວຽງເລີຍ ປານຢູ່ບລູລາກູນເລີຍທຸກຄົນ. ຢູ່ນີ້ນະ ນ້ຳຈະຂຽວແບບນີ້ເລີຍ ອາບນ້ຳຄັກອີ່ຫຼີເລີຍນີ້ນະ. ຂ້ອຍນະ ທັງເຈັບຂາ ທັງຄວາມດັນ ທັງເຈັບຂາ ແຕ່ກໍພະຍາຍາມຂຶ້ນມາທີ່ນີ້ເນາະ. ແລ້ວຂຶ້ນມາຮອດທີ່ນີ້ກະຈະບໍ່ຜິດຫວັງເນາະ ເພາະວ່າມັນງາມແຮງອີ່ຫຼີທຸກຄົນ. ເຫັນບໍ່ ມາຮອດນີ້ງາມອີ່ຫຼີ. ດຽວຊິພາເບິ່ງ ຍ່າງເລາະໆອ້ອມເບິ່ງເດີວ່າຢູ່ທີ່ນີ້ນະ ແລ້ວກະຕົ້ນໄມ້ຫັ້ນນະ ມີແຕ່ຕົ້ນບັກໃຫຍ່ No, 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 no. No, ankle. Ankle. ຂໍ້ແຂ້ງບໍ່ໄດ້ ຂໍ້ຕີນບໍ່ໄດ້. Term, just pay in term. ນີ້ໆໆ ສູ ເອົາກັບຮາກໄມ້ນີ້ຄັກປານຫຍັງນີ້. Oh, it's getting better. Yeah, we gotta go down and be putting pressure. But so step on your good ankle. Yeah. And then gently on your foot. Otherwise the pressure will be Want to go back, go there, go to the coffee. Where is everyone? There, the coffee. ໄປເດ້ ເຮົາກໍຖ່າຍເອົາ ແຕ່ວ່າມັນບໍ່ທັນໄດ້ນັ່ງ. ຢ່າໄປໃສ ຫັ້ນແຫຼະ ຫັ້ນແຫຼະ ໃຫ້ເພິ່ນຜ່ານກ່ອນ ໃຫ້ເພິ່ນຜ່ານກ່ອນ. ຂອບໃຈ ຢ່າມາ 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 ອີກໜ້ອຍໜຶ່ງ ໂອເຄ ສຸດຍອດນາງເກດ ສຸດຍອດ. ບັນດາພວກນັກແອັບທັງຫຼາຍ ຖ່າຍກູໄດ້ມາ ອ້ອມແອ້ມຮ້ານກາເຟຢູ່ເທິງຕາດກວາງຊີເດີນີ້ເດີ ເຫັນບໍ່? ນີ້ ຈະມີຍ່າງອູ່ຕານາງມາຈັ່ງຊີ້ ມາກິນກາເຟຢູ່ເຮືອນຫຼັງນີ້ ຫຼັງນີ້ ແລ້ວກໍຫຼັງນີ້ເນາະ ອັນນີ້ກໍຈະເປັນຫຼັງໜຶ່ງອີກ. ມັນຈະເປັນພາບກວ້າງໆ. Hello girls. Hello. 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 Could you do it again? ບໍ່ຢາກໃຫ້ຂຶ້ນປານໃດ ມັນຊັນ. ວ້າຍລະ You okay? Okay. I'll give you a foot massage this afternoon. We have shower. Okay. ເອົາແກ້ວດົມໃຈ ດົມໃຈນະ. ແກ້ງເອົາມາ ແກ້ງເອົາມາ. ໂອ້ ຕາຍ ຕາຍ ຕາຍ. ໂອ້ຍ ມັນມາເຝົ້າເພິ່ນໄດ້ ມັນມາເຝົ້າເພິ່ນໄດ້. ເປັນຈັ່ງໃດ? ເອົາ ຂໍສຽງແດ່ເດີ. ຍັງໄຫວບໍ່? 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 ໄຫວ ໄຫວ ໄຫວຢູ່. ເອົາເດີ ເອົາເດີ. ຍັງຕ່ຳນີ້ຊິໄປເອົາ 45 ຄົນ. ເອີ 45 ກູຢ້ານປາ ເດີ. ເຂົ້ານ້ຳຊາປາຢູ່ນີ້ມັນກິນບໍ່ໄດ້. ໂອ້ ຍ ປວດຄໍ ລົດເໝັງມັນສູ້ບໍ່ໄດ້ດອກ ລົດຈອດລະ ບໍ່ຟ້າວລົງເດີ ຖ່າຍຮູບຄັກໆ ບາດນີ້ ລົງໄປ ລົງໄປເລີຍນະນີ້. ໂອ້ ເຊລຟີຢູ່ໃນລົດກ່ອນ ເຊລຟີຢູ່ໃນລົດກ່ອນ ຢ່າຟ້າວລົງລົດ. ຕອນເປີດຕູກໍຊິເອົາ ໂອເຄ ຕອນເປີດຕູກໍຊິເອົາ. ກູບໍ່ໄດ້ຫຍຸ້ງກັບຊົງຜົມໃຜໃດ. ຕັດຜົມ ເກົາຫຼີເດ້. ຢ່າໄດ້ ຢ່າໄດ້ ປາກຢອງພີ ປາກຢອງພີ ພວກນີ້ເປັນພວກປາກຢອງພີ. ລົດດຳບໍ່ວະ ລົດດຳບໍ່ວະເນາະ. ມຶງກໍວ່າບາບລາວ ຍັງເກຍແທ້ໆ ແລ້ວກູວ່າບິນມາບໍ່ໄດ້ໄປ. ອັນດຽວນີ້ກູໄດ້ຄຳພາບສຸພາບ ມັນເວົ້າແບບສຸພາບ ແບບມີມາລະຍາດ. ແມ່ນໆໆ. ບໍ່ໄດ້ຫຍຸ້ງກັບຫົວໃຜອັນນັ້ນນະ ເວົ້າໃຫ້ແບບສຸພາບ. ໂອ້ ໂອ້ ເບິ່ງແມ່ ເກັບພາບນີ້ໄດ້ທຸກຊັອດເລີຍ. ເອົາຂາອອກໄປນອກພຸ້ນຊະ ຢ່າຫຼິ້ນຖີ່. ໂຊຟາບອກ 45 ແລ້ວ ກໍຊິຫັນກ່ອນໃຫ້ມັນລອດກ່ອນແມ່. ອັນນີ້ໂລໜຶ່ງ ອັນນີ້ໂລໜຶ່ງ ຂະໜາດ 2 ໂລ 3 ໂລ 4. ໜໍ່ໄມ້ ໜໍ່ໄມ້ ກິນໜໍ່ໄມ້. Forest Bistro ຫຼວງພະບາງ ຮ້ານອາຫານ Forest. ເອີ ມາຮອດມາເຖິງແລ້ວ ຮ້ານອາຫານກາງປ່າ. ປັ້ນບ້າງ ປັ້ນຄຳ ຮອນຄຳ. ທຸກຄົນ ຕອນນີ້ພວກເຮົາມາກິນເຂົ້າກັນຢູ່ທີ່ຮ້ານອາຫານໄທດຳເນາະ ຫຼວງພະບາງເນາະ. ເຫັນບໍ່ ເຂົາເຈົ້າຈະປະດັບປະດາຮ້ານແບບນີ້ທຸກຄົນ ງາມເດ້. ເຂົາເຈົ້າຈະເອ້ຮ້ານເປັນເອກະລັກເນາະ. ເອົາໄປເດີ ຢ່າເດີເຮີ້ຍ ໄປໄໝ ໄປກ່ອນ. Thank you. ຫິວຫຼືຍັງ? ຫິວ ຫິວ ຫິວແລ້ວ. ເອົາ ມາກິນເຂົ້າເດີບາດນີ້ເດີ ພາກັນໄປເດີນປ່າ ຫິວລະ. ໃຫ້ແມ່ແນ່ໆ ຈອກໜຶ່ງ ແມງໂກເຊ ຊິເອົາປັ້ນຫຍັງເນາະບາດນີ້? ແມງໂກເຊ ເອົາປັ້ນຫຍັງແດ່ສູ? ດຽວ ດຽວ ກູຍ້ອນວ່າຂ້າມຶງເນາະ ມຶງເນາະ. ດຽວນ້ອງ ນ້ອງ ຍັງຮູບມີຜ້າກະສີດມື້ກີ້ນີ້ ເປັນຫຍັງ? ຝົມສະແດ່ ຝົມສະລະບໍ່ງາມເດ້ ເຮັດຊື່ໆ ຢ່າງບໍ່ໃສ່ນ້ຳຕານຈັກຄົນ. ພາກັນຫວານມາໝົດແລ້ວ ໝາກພ້າວສົດຫັ້ນຫວານ Very big. ໝາກພ້າວສົດຫັ້ນຫວານ ເບົາຫວານ. ໝາກພ້າວສົດໃສ່ນ້ຳຕານອີກຊະບໍ? ໂດຍ ນີ້ເປັນຮ້ານອາຫານໄທດຳເນາະ ທີ່ວ່າຢູ່ໃກ້ກັບຕາດກວາງຊີເລີຍເນາະ. ເຮົາໄປທ່ຽວຕາດກວາງຊີມາ ກໍມາກິນເຂົ້າກິນນ້ຳກັນຢູ່ທີ່ຮ້ານອາຫານໄທດຳເນາະທຸກຄົນ. ເຫັນບໍ່? ພະນັກງານເຂົາເຈົ້າກໍຈະນຸ່ງຢູນິຟອມແບບນີ້ເລີຍເນາະ ແລ້ວກໍຮ້ານກໍຈະແຕ່ງເປັນສະໄຕແບບນີ້. ດຽວຊິພາເລາະໆເບິ່ງວ່າມີຫຍັງແດ່ຢູ່ນີ້. ອັນນີ້ ໂອ້ ອັນນີ້ແມ່ນບ່ອນຕຳຫຼວງພະບາງ ປີ້ງໄກ່ຢູ່ນີ້ ຄົວນອກ. ດຽວຊິພາເລາະໆເບິ່ງເດີ ເປັນຈັ່ງໃດ. ເຊີນ ຊາລາລາ.